ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຊິເປັນຝັ່ງໄທຝັ່ງລາວຕ່າງປະເທດເນາະ ກໍພົບພໍ້ກັບສາວຫຼ້າອີກແລ້ວພໍ່ແມ່ພີ່ນ້ອງ. ພົບພໍ້ກັນມື້ນີ້ກໍຂໍໂທດຂໍອະໄພຫຼາຍໆເດີ ທີ່ວ່າບໍ່ສະດວກເນາະ. ສາວຫຼ້າກໍບໍ່ໄດ້ຖ່າຍຄລິບດົນເຕີບແລ້ວ ມື້ນັ້ນກໍຖ່າຍຄລິບໄອ້ທີ່ວ່າເອົາອັນທໍ່ລົງ ກໍຍັງບໍ່ໄດ້ອັບເດດລົງເນາະພໍ່ແມ່ພີ່ນ້ອງ. ເພາະວ່າຊ່ວງນີ້ບໍ່ຮູ້ວ່າສັນຍານມັນເປັນຫຍັງ ແບບມັນບໍ່ຄືເກົ່າຫັ້ນພໍ່ແມ່ພີ່ນ້ອງເອີຍ. ມີເຕັມຢູ່ ແຕ່ວ່າມັນບໍ່ໂຫຼດໃຫ້ຫາ. ບໍ່ແມ່ນຊິເປັນແຕ່ຂອງສາວຫຼ້າ ເປັນໝົດຊຸບ່ອນເລີຍພໍ່ແມ່ພີ່ນ້ອງເອີຍ. ຂອງໄອ້ໂທລະສັບແຕ່ລະໜ່ວຍໃນສະຫວັນນະເຂດນີ້ຫາ ໃຜກໍຈົ່ມເລື່ອງເນັດ. ສາວຫຼ້າກໍ ໂອ້ຍ ຈັກຊິເຮັດຈັ່ງໃດພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍໄດ້ມາທາງເຮືອນນ້ອງອຸໄທເນາະ ກໍຊິມາຫາທາງນ້ອງນ້ຳມົນເພິ່ນ ກໍມີຂອງມາຝາກມາຕ້ອນເພິ່ນເນາະ. ລົດສາວຫຼ້າໝົດນ້ຳມັນນີ້ ຊື້ນ້ຳມັນແລ້ວ ຢືມລົດເຂົາມາພໍ່ແມ່ພີ່ນ້ອງເອີຍ. ໄຂ່ກັບເຂົ້າເນາະພໍ່ແມ່ພີ່ນ້ອງ. ມາ ສາວຫຼ້າຊິພາໄປ ຈັກຊິເປັນຈັ່ງໃດພໍ່ແມ່ພີ່ນ້ອງເອີຍ. ທາງກໍເປັນຂີ້ດິນຊາຍເນາະ ຂັບລົດກໍມືດຽວອີກໄດ໋ເພິ່ນ ຄືເກັ່ງແທ້ ວ່າຊັ້ນ ເຂົ້າປ່າລຽບຮ້ອຍເນາະ ຢ້ານນ້ຳມັນຫ່ຽວປານນັ້ນ. ມື້ນັ້ນເຈັບຂາກໍໄຄແດ່ແລ້ວ ມື້ນັ້ນເຈັບນີ້ໄປຢຽບ ຈັກໄປຢຽບຫຍັງແຫຼະ ຢູ່ໃນທໍ່ຫາ ໃນຂຸມທີ່ວ່າສາວຫຼ້າຂຸດເອົາທໍ່ລົງຫັ້ນແຫຼະ. ມາເບິ່ງວ່າທາງນ້ອງນ້ຳມົນກັບຊິເປັນຈັ່ງໃດເດ້ເນາະ ບໍ່ໄດ້ພໍ້ກັນຫຼາຍມື້ເລີຍ. ຊວບ ຊວບ. ອ້າວ ລົດໝົດນ້ຳມັນກໍຢືມລົດເຂົາມາ ພໍ່ແມ່ພີ່ນ້ອງເອີຍ. ຢືມກໍເຂົາໃຫ້ໃສ່ນ້ຳມັນອີກໄດ໋. ໂອ້ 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 ໂອ້ຍ ເລີຍ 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 ເລີຍ. ໂດຍເນາະ ນີ້ ໄຂ່ກັບເຂົ້າ ແລ້ວກໍຂະໜົມໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍ. ເຂົ້າກໍຂຶ້ນລາຄາອີກແລ້ວ. ໂດຍເນາະ ພໍດີເຈີນ້ອງມາຍ ສະບາຍດີ. ມີ FC ຖາມຫາວ່າເຫັນນ້ອງເມນ້ອງມາຍບໍ່ຖ່າຍຄລິບຫັ້ນນະ. ດຽວນີ້ເອື້ອຍເພິ່ນບໍ່ແຂງແຮງຫັ້ນນະ ເອື້ອຍເພິ່ນບໍ່ສະບາຍ. ເປັນຈັ່ງໃດແດ່ອາການ? ຕອນນັ້ນເປັນໄຂ້ ເປັນໄຂ້ແລ້ວກໍຊອກ ແລ້ວກໍ ເອົາ ກໍເຈົ້າຄືບໍ່ອັບເດດລົງຄລິບຊະ? ໂທລະສັບຢູ່ນຳເອື້ອຍເພິ່ນ. ເອີ ຕອນນີ້ເພິ່ນຢູ່ໃສຊະ? ພໍດີແມ່ເຖົ້າເພິ່ນພາໄປວັດຫັ້ນນະ. ແບບວ່າໄປສູດລົດນ້ຳຫຍັງແຫຼະເນາະ. ໂດຍ. ເອົາໃຫ້ເພິ່ນເຊົາໄວໆ ກໍ FC ກໍຖາມຫາເນາະ ຫຼາຍຄົນຖາມຫາເພິ່ນ. ເຮົາກໍບໍ່ໄດ້ຄ່ອຍຖ່າຍດອກ ເຮົາກໍ ໂທລະສັບຊ່ວງນີ້ມັນສັນຍານກໍບໍ່ຄ່ອຍມີອີກເນາະ. ແມ່ນ. ເປັນໃດ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ. ໄປວັດ ມື້ນີ້ວັນຫຍັງ? ມື້ນີ້ວັນສຸກ. ບໍ່ແມ່ນ ທີ່ໄປວັດຫັ້ນນະ ເຫັນເຈົ້າກໍນຸ່ງສິ້ນຫັ້ນນະ. ໂດຍ ສາວຫຼ້າເອົາອັນນີ້ມາໃຫ້ທາງນ້ອງມົນ ພໍ່ແມ່ພີ່ນ້ອງເອີຍ ກັບແມ່ເຖົ້າ ກັບເຂົ້າພ້ອມ ແຕ່ວ່າຊິຝາກທາງນ້ອງມາຍໄວ້ກ່ອນ ແລ້ວຈັກໜ້ອຍຊິມາຖ່າຍໃໝ່ ເພາະວ່າຍັງຊິເອົາເງິນມາມອບໃຫ້ລາວອີກເດ້. ໂດຍ ໂດຍ ເນາະ ກໍໃຫ້ນ້ອງມາຍເອົາເຂົ້າໄປໄວ້ ແລ້ວກໍມີແຕ່ທາງເຮົາຊິ ບັດແລ້ວລາວມາໃຫ້ລາວແຊັດຫາເດີ. ໂດຍ ສະບາຍດີ ໃຫ້ນ້ອງເມເຊົາໄວໆເດີ. ໂດຍ ໂດຍເນາະ ທາງສາວຫຼ້າກໍເອົາລົດເຂົ້າມາ ອີກຢ່າງກໍນ້ຳມັນລົດໝົດ ຊິເອົາລົດໄປຄືນ ແລ້ວກໍຊິເອົາລົດຕົວເອງມາບັດນີ້. ແຕ່ວ່າພຸ້ນແຫຼະ ຖ້າແມ່ເຖົ້າມາພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ໂອ້ ຍໍຂ້າມໄປເລີຍພຸ້ນ ຍໍຂ້າມໄປໄກເລີຍເດ້ ເມື່ອເພິ່ນມາໄດ້ຍໍມາອີກເດ້ ວ່າຊັ້ນແຫຼະ. ເອີ ກໍມີແຕ່ພຸ້ນແຫຼະ ເປີດມາຈະໄປຜູ້ກໍໄດ້. ໂດຍເນາະ ສາວຫຼ້າກໍຊິໄປກ່ອນ ພໍ່ແມ່ພີ່ນ້ອງ ຈັກໜ້ອຍຈະມາໃໝ່. ມາ ພໍ່ແມ່ພີ່ນ້ອງ ມາຕອນບ່າຍໂມງບໍ ສາວຫຼ້າມາກໍພໍດີ ມາບໍ່ເຈີແມ່ເຖົ້າເນາະ ກັບນ້ຳມົນ ແລ້ວກໍທັງເອື້ອຍເພິ່ນພ້ອມ ເຈີແຕ່ນ້ອງມາຍ ກໍເລີຍຝາກໄວ້ນຳນ້ອງມາຍ ພໍ່ແມ່ພີ່ນ້ອງເອີຍ. ເພາະວ່າຫອບໄປຫອບມາມັນກໍບໍ່ຄືປານໃດນະ ກໍເລີຍປະໄວ້ນີ້ ແລ້ວກໍມາອີກຮອບສອງ ພໍ່ແມ່ພີ່ນ້ອງເອີຍ. ໂອ້ ມາ ພໍ່ແມ່ພີ່ນ້ອງ ກໍມາຮອດແລ້ວ ແມ່ເຖົ້າເພິ່ນກໍມາແລ້ວເນາະ. ຄືວ່າເພິ່ນໄປວັດ ພໍ່ແມ່ພີ່ນ້ອງເອີຍ. ໄປ ເຂົ້າໄປຂ້າງໃນນຳກັນເລີຍ ພໍ່ແມ່ພີ່ນ້ອງ. ສະບາຍດີເດີແມ່ເຖົ້າ ເປັນຈັ່ງໃດເດ້ເນາະ? ຫ່າງຫາຍໄປຫຼາຍມື້ອີກແລ້ວ ດົນໆມາພໍ້ກັນເທື່ອໜຶ່ງ. ຜູ້ທາງໜ້າກະ ໄຂ້ຄືໄຂ້ໝົດທົ່ວສອງຄົນ. ໂອ້ ທາງນີ້ກໍນອນ ແລ້ວຍັງໄອຢູ່ນີ້ຫະ. ທາງນັ້ນກໍນອນຄັກແທ້ພຸ້ນ. ຊື້ຢາມາກິນໝົດ. ເຮົາກໍຢາກມາຢູ່ກໍ ທາງນັ້ນທາງນີ້ ມື້ວານນີ້ກໍສ້ອມຫຼັງຄາໃຫ້ແມ່ ຫຼັງຄາຮົ່ວ. ທັງໄຂ້ກັບທັງໄອພ້ອມ. ສະບາຍດີ. ສະບາຍດີລູກຫະ. ຫາກະຕື່ນນອນພໍ່ແມ່ພີ່ນ້ອງເອີຍ. ຕື່ນນອນ. ເດັກນ້ອຍຫາກະຕື່ນນອນກໍບໍ່ຄືເດັກນ້ອຍອັນນີ້ແຫຼະເນາະ. ແມ່ນ. ຂະໜາດເຮົາກໍຍັງອັນນີ້. ເປັນໄຂ້ໝົດ ເຮົາກໍນັ້ນແຫຼະວ່າ ໄອຍັງບໍ່ເຊົາ. ສາວຫຼ້າກໍເລີຍແຊັດຖາມແມ່ເຖົ້າວ່າ ເຂົ້າກິນຍັງບໍ່? ພໍດີໃຫ້ນ້ອງໄມ້ເອົາເຂົ້າໄປໄວ້ແລ້ວ 20 ໂລ. ໄດ້ຊິເອົາອອກມາກໍໄດ້. ບໍ່ອອກມາບໍ່ເປັນຫຍັງດອກ ເພາະວ່າອັນຕອນທີ່ວ່ານ້ອງໄມ້ເອົາໄປໄວ້ກໍຖ່າຍແລ້ວ. ບໍ່ຕ້ອງຍ່ອງເຂົ້າຍ່ອງເມື່ອຍ. ພຸ້ນ ແມງວັນຕອມປາກພຸ້ນ. ເມື່ອຍແລ້ວ ເປັນໄຂ້ເຮົາກໍນັ້ນນີ້ຫັ້ນ ແລ່ນໃຕ້ແລ່ນເໜືອຢູ່ ຊື້ຢາ ໃຫ້ພໍ່ເຖົ້າຊື້ຢາມາໃຫ້ຫຼານ ພໍດີໝົດແລ້ວຊຸມໜຶ່ງ ຍັງບໍ່ໄປເອົາອີກ ວ່າມາຍັງນັ້ນຢູ່. ເງິນລ້ານ ມາ ແມງວັນຕອມປາກຫະ ເງິນລ້ານປາຍ ແລ້ວກໍຊື້ຂະໜົມ ແລ້ວກໍນົມ ແລ້ວກໍໄຂ່ຊ່ອງແຕະ ເຂົ້າກໍຂຶ້ນລາຄາອີກເລີຍ. ຄັນວ່າຊິເອົາລາຄາຖືກກໍມັນບໍ່ງາມ. ແມ່ນ ເອົາມາໃຫ້ຊຸມເຈົ້າກິນມັນກໍບໍ່ຄື. ແມ່ນ ມົນເອີຍ. ເຫຼືອກັນເລີຍ ເຫຼືອກໍຊິໃຫ້ເຈົ້າໄວ້ຊື້ກິນນັ້ນແຫຼະ. ໂອ້ ໄອ ໄອ ບໍ່ສະບາຍທັງນີ້ເນາະ. ຄືກັນ. ເຮົາກໍ ເພິ່ນເຮັດສຳມະໂນຄົວໃໝ່ກໍ 700,000 700,000 ປາຍ. ຢູ່ບ້ານທາດເດ້ ແນວຢູ່ບ້ານທາດເດ້. ເມື່ອຍເນາະ ເງິນຄຳນີ້ຫາຍາກ. ເອີ ຫາຍາກເທົ່າໃດເອີຍ. ໃຫ້ດີເຮົາແຮ່ງລູກກະ ໃຄແນ່ ແຕ່ວ່າລູກເຮົາບໍ່ອັນນັ້ນປານໃດ. ອັນສ່ວນຫຼາຍມີແຕ່ຢາອີ່ພໍ່ກັບອີ່ແມ່ ລາວສັ່ງມາແຕ່ວຽງຈັນອີ່ຫຍັງນະ ລາວຢາກໃຫ້ມັນດີໃຫ້ມັນເຊົາ ແຕ່ກິນຕາມກ່ອງຕາມອັນນີ້ມັນໄດ້ຊິດີ. ແຕ່ວ່າມັນແພງໂພດ ຄັນຊິຊື້ກະ ຊື້ປະຈຳກະ. ເປັນຈັ່ງໃດ ຄົນງາມ ໄຂ້ບໍ່? ສະບາຍດີລຸງປ້າໄປ. ສະບາຍດີ ສະບາຍດີ ຕື່ນ ສະບາຍດີ ຍົກມືຂຶ້ນຢູ່ປານໜຶ່ງ ຍົກຂຶ້ນມາ ຍົກຂຶ້ນນອນໄຂ້ຢູ່ນີ້ນະ ໝົດອີ່ຫຼີສະຫຼາຍເລີຍ. ໂອ້ຍ ອາກາດປ່ຽນແປງເນາະ ຮ້ອນ ຮ້ອນໜາວ ຮ້ອນໜາວຢູ່. ແຕ່ຝົນຕົກມື້ທຳອິດນະ ມື້ອື່ນເຊົ້າກໍໄອຕ່າງເດີ ປຸ້ງໆ ແລ້ວນະ. ແມ່ເພິ່ນກໍ ປ້າ ເວົ້າອີ່ຫຼີເນາະ ເຮົາກໍດີໃຈເນາະ ແມ່ເພິ່ນວ່າເມດຕາແບບຖາມໄຖ່ ແລ້ວກໍຄອຍເບິ່ງຊ່ອງນັ້ນຊ່ອງນີ້ຢູ່ນະ ຕິດຕາມເບິ່ງຊຸມເຮົານີ້ຫັ້ນນະ. ບໍ່ແມ່ນແຕ່ວ່າຊຸມເຮົາດອກ ຄົນອື່ນກໍຄືກັນ ທີ່ເພິ່ນເມດຕາຫັ້ນນະ ກໍດີໃຈ ແລ້ວກໍບໍ່ຮູ້ວ່າຊິຫາຫຍັງມາແບບຕອບແທນເພິ່ນຫັ້ນນະ ແມ່ເຖົ້າເອີຍ. ນ້ອຍນັກເດ້ ຊິມີຄົນທີ່ນຶກເຖິງເຮົາແບບນີ້ຫັ້ນນະ. ເຮົາກໍເຫັນເພິ່ນໂທມາ ເຮົາກໍ ໂອ້ ແມ່ຍັງນຶກເຖິງເຮົາ ເຮົາກໍດີໃຈຫັ້ນນະ. ເພິ່ນວ່າກໍເຖິງເປັນຈຳນວນເງິນສຳລັບເພິ່ນນະບໍ່ຫຼາຍ ແຕ່ສຳລັບເຮົາຫາຫຼາຍເຕີບ ເພາະວ່າເຮົາກໍເນາະ ເພື່ອຊິໄດ້ເງິນເດືອນກໍສ່ຳເງິນເດືອນເຮົາເລີຍນະ. ສົມມຸດວ່າລ້ານໜຶ່ງກໍລ້ານປາຍເງິນເດືອນເຮົາກໍເນາະ. ມັນຫາຍາກເງິນຄຳດຽວນີ້ຫະ ເຖິງນ້ຳມັນກໍແພງອີກ 30,000 ຕຸກຄຸກນ້ອຍໆ. ປ້າດໂທ້ ໂຫດແທ້ ເຮົາກັບລູກເຮົາຜູ້ນ້ອຍໆ ຕົກໃຈ ອັນນີ້ບໍ່ 20,000 30,000 ນະ ນ້ອຍໆໜຶ່ງ. ກໍຈັກຊິເຮັດແນວໃດແຫຼະເນາະ ເຮົາໄປຊື້ໃນຮ້ານແບບວ່າ ອັນນີ້ເດ້ ມັນບໍ່ໄດ້ຄືຢູ່ໃນປ້ຳເດ້. ນ້ຳມົນນອນຊ້ຳເນາະ. ນອນຊ້ຳ ເອີຍ ປາກມົນ ມົນ ມົນ ມົນ. ບໍ່ປຸກກໍໄດ້. ອີ່ຕົ້ນເພິ່ນແມງວັນຕອມປາກເດ້ ໄລ່ແມງວັນ ແມງວັນຂີ້ປາກເດ້. ໂອ້ຍ ແມງວັນມົນ. ແມ່ເພິ່ນເປັນຈັ່ງໃດ ແມ່ເພິ່ນນະ? ກໍບໍ່ຈັກໄດ້ ລູກໄຂ້ມັນກໍບໍ່ນັ້ນບໍ່ລຳໄລນະ. ໂອ້ຍ ມື້ນັ້ນໂທຫາເຮົາກໍເຮົາໄປລາກລົດໃຫ້ ຈັກຊິໄປລາກແນວໃດ. ລາກລົດ ເຈົ້າກໍຄິດເບິ່ງກວ່າ ເຮົາກໍຊິຕາຍບໍ່ເລີຍ. ແມ່ ບັດລາກ ລາກຊາເລັງ ລົດເຮົາກໍແຮ່ງຄຸຢູ່. ລົດກໍພໍລົດເນາະ ໂຊ ເອີ ບໍ່ ລົດນະ ເພາະວ່າມັນພໍນະ ເພາະວ່າເຮົາທຸກໜັກເລີຍວ່າ ເຮົາມັນທ່ຽວໄປທ່ຽວມາອີ່ຫຍັງຫັ້ນນະ ມັນກໍພໍສົມຄວນແລ້ວນະ. ແຕ່ຖ້າວ່າເຮົາບໍ່ໄດ້ໄປແກ່ນັ້ນແກ່ນີ້ ບໍ່ໄປເຮັດນັ້ນເຮັດນີ້ ມັນກໍບໍ່ເປັນຫຍັງຫັ້ນນະ. ໂອ້ຍ ອ້າປາກປິດປາກດີກວ່າ. ເຮົາອ້າປາກກວ້າງແທ້. ນີ້ມັນແນ່ ອັນນີ້ກໍນອນກໍປັ່ນປີຊັງນີ້ ນີ້ຫັ້ນມົນ. ໂອ້ ເພິ່ນໄປວັດເປັນຈັ່ງໃດເກາະ? ໄປວັດນະ ອັນນ້ອງເມຫັ້ນນະ. ເພິ່ນວ່າ ເພິ່ນວ່າໄປວັດສາມວັດ. ພາໄປເບິ່ງ ບໍ່ຄ່ອຍແຈ້ງ. ພາໄປເບິ່ງ ເພິ່ນວ່າເພິ່ນ ບໍ່ສຳບາຍ ແລ້ວວ່າພໍ່ເຖົ້າແມ່ເຖົ້າຮ້າຍຖາມ. ພໍ່ຂອງແມ່ຂ້ອຍວ່າ ເພິ່ນທວງເພິ່ນຖາມເນາະ ແບບວ່າ ພໍ່ຂ້ອຍແມ່ຂ້ອຍເອງ ເພິ່ນຕາຍໄປຫຼາຍປີແລ້ວ ແລະເພິ່ນຫັ້ນ ໃຫ້ເຮັດບຸນນຳບໍ່ ຫຼືວ່າໃດ? ເພິ່ນວ່າເພິ່ນນຳຢູ່ນຳດິນນຳດອນ ແລະເພິ່ນນັ້ນຮ້າຍ ເພິ່ນວ່າ ສູເອີຍ ເພິ່ນວ່າ ກູນີ້ຮ້າຍ ສູນີ້ ສູອັນບໍ່ນັບຖືກູນະ ຮ້າຍລູກຮ້າຍຫຼານເຂົາ ກູຍ່າງໄປມາແລ້ວເຂົາກະໂຍກໝົດກິນຊຸມແຊວ. ບໍ່ ບາງທີກໍເພິ່ນກໍເນາະ ເພິ່ນກໍເສຍໄປແລ້ວແມ່ນບໍ່? ເພິ່ນກໍໂບຮານວ່າຊັ້ນຊະເນາະ. ໂອ້ ຫຼາຍປີແລ້ວ. ແລ້ວບັດເຮົາພັດຫາກະຂຶ້ນອີ່ຫຍັງຫັ້ນນະ. ເພິ່ນຕາຍປະແຕ່ຂ້ອຍຍັງນ້ອຍ. ບາງທີກໍເຮົາໝູ່ຄູ່ນັ່ງຫຼິ້ນເວົ້າໂອ້ລົມກັນແບບ ເພິ່ນກໍບໍ່ມັກແບບວ່າມັນຜິດອີ່ຫຍັງຫັ້ນນະ. ກໍໝູ່ຄູ່ເຂົ້າມາ ໄປເວົ້າຄົນນີ້ ຄຳວ່າໄປຖ່າຍເບົາຖ່າຍຫຍັງຫັ້ນນະ. ນັ້ນນະ ເພິ່ນໄປຈັກຈະວ່າບ່ອນ ອໍ ປາກເຂົາກວ້າງແທ້. ພະເຈົ້າກໍບ່ອນເພິ່ນຫັ້ນ ເຮົາກໍເຄີຍຢູ່ບ່ອນໃດຫັ້ນ ເຮົາກໍໄປປົງເພິ່ນຢູ່ໃນຫັ້ນນະ. ຄືແບບວ່າເຮົາພາມາລ່ວງເກີນຫຍັງເລີຍເນາະ. ກໍແລ້ວເພິ່ນວ່າໃຫ້ໄປ ເພິ່ນຖາມເພິ່ນຮ້າຍ ແລ້ວເຂົາກໍບະ ເພິ່ນໃຫ້ເຮັດບຸນນຳບໍ່ ຫຼືວ່າໃດ? ບະໄກ່ໂຕໜຶ່ງ ລາວໃຫ້ໄກ່ໂຕ ເຊົ້າຫັ້ນນະ ແລ້ວກໍເພິ່ນບອກວ່າໃຫ້ໄປອັນ ຫາຍາພໍ່ສາມວັດເດີຫັ້ນນະ ເບິ່ງວ່າຄັນບໍ່ນັ້ນກໍຊິບໍ່ຢູ່ຫັ້ນນະ ເຂົາຈະວ່າ. ແຕ່ອັນນີ້ເຮົາເນາະ ຖ້າວ່າບໍ່ເຊື່ອ ບໍ່ເຊື່ອກໍບໍ່ລົບຫຼູ່ເນາະ ເພາະວ່າເຮົາກໍຂອງຕາບໍ່ເຫັນຫັ້ນນະ. ແມ່ນ. ເຮົາກໍເຄີຍເຫັນອ້າຍຜູ້ໜຶ່ງລາວຫັ້ນ ໄປຕົກເບັດ ໄປຕົກເບັດຢູ່ໃນໜອງບ້ານໜອງຜືຫັ້ນເດ. ແນວນັ້ນ. ເຈົ້າຮູ້ບໍ່ວ່າລາວພັດໄປຖົມທາງເດີນນ້ຳ ຂີ່ອອກມາຈາກໄອ້ໜອງ ໄອ້ທົ່ງນາຫັ້ນໜ້ອຍດຽວນັ້ນກໍລົ້ມໂງຍລົງໂລດ. ຕໍ່ກະໂຕແຂງ ແລ້ວກໍລົງກໍລົງທາງນ້ຳ ພໍດີເດ້ ຝົນກຳລັງຕົກແບບທາງຫ້ອງນ້ຳເລີຍ ລາວລົ້ມລົງໝ່ອງນັ້ນແຫຼະ ນອນຊັກແງກໆຢູ່ ແລ້ວບັດນີ້ເຮົາເລີຍ ເຂົາມາເຫັນແລ້ວ ບັດນີ້ເຂົາກໍຖາມວ່າເປັນຫຍັງ ກໍບໍ່ຮູ້ວ່າອອກມາແຕ່ຖົມນາໝ່ອງທາງເດີນ ແບບວ່າທາງເດີນເພິ່ນຫັ້ນນະ ໄປຖົມຫັ້ນນະ. ເພິ່ນຖາມ ເພິ່ນບໍ່ເຫັນເປັນໂຕເດ້ ເອົາ ເພິ່ນຖາມກ່ອນ ຜີຖາມມາ ນັ່ງລົງ. ແລ້ວດຽວນີ້ລາວເປັນພິການເລີຍໄດ໋ ເປັນງ່ອຍເລີຍໄດ໋ ເພາະວ່າເຈົ້າກໍຮູ້ເນາະ ທາງບ້ານໜອງຜື ແລ້ວໄປເບິ່ງ ບໍ່ຍອມປ່ອຍ ເຮັດຈັ່ງໃດກໍບໍ່ນີ້ ໄປແບບ ໄປຂໍຂະມາຫຍັງກໍ ລາວກໍເປັນອຳມະພາດເລີຍ. ເຮັດບໍ່ໄດ້ເນາະ. ລາວບໍ່ເຮັດວ່າຊັ້ນຊະ. ເອົ້າ ກໍເຂົາບອກໄດ້ໄປຕົບຫຍັງໄດ້ ແຕ່ວ່າຫ້າມຫາຫຍັງໄປຕັນທາງນ້ຳ ເຂົາກໍແນະນຳເລີຍເດ້ ລາວໄປເອງ ລາວໃຫ້ເຮັດເອງລາວ ເພາະລາວກໍສະດິນຖົມໆ ເຫັນບໍ່ ເວລາລາວລົ້ມ ລາວຍັງລົ້ມໂງຍໃສ່ນ້ຳ ແລ້ວກໍຫຼັງຈາກນັ້ນກໍເປັນອຳມະພຶກອຳມະພາດໄປເລີຍ ເວົ້າກໍເວົ້າບໍ່ຄ່ອຍໄດ້. ເອົາທາງເດີນທາງຕັນເດ້. ແມ່ນ. ເພາະວ່າເຮົາປິ່ນອຸລົມຖົມຮູນ້ຳເພິ່ນເລີຍເດ້. ແມ່ນ. ອັນນີ້ເຮົາກໍບໍ່ເຊື່ອ ແຕ່ວ່າບໍ່ລົບຫຼູ່ເນາະ ເພາະວ່າເຮົາກໍ ອັນນັ້ນໄວ້ລະດີເນາະແມ່ເຖົ້າ. ແມ່ນ. ເອົາ ເຮົາກໍເວົ້າຫຼາຍຢ່າງ ນ້ອງເມເປັນຈັ່ງໃດແດ່ເກາະ? ດີແລ້ວເວົ້າໃຄແດ່. ແມ່ນ. FC ຖາມຫາວ່າຫຍັງເນາະ ວ່າບໍ່ເຫັນເພິ່ນຖ່າຍຄລິບດົນແລ້ວ. ໂອ້ຍ ມັນກໍບໍ່ສຳບາຍຫັ້ນແລ້ວ. ໂດຍ. ສອງມື້ບ່າຍສາມມື້ເຈັບ ວິນຫົວ ເຈັບຫົວ ແລ້ວມັນບໍ່ສຳບາຍແບບໄປນາ. ເຈັບຫົວ ເຈັບແລ້ວຈະວິນ ມັນກໍໄດ້. ອັນ ສາວຫຼ້າ ຍາຍວັນໜ່ອຍນະວ່າ ໃຫ້ຖາມນ້ອງເມນ້ອງມາຍໜ່ອຍ ທຳໄມໄມ່ຖ່າຍຄລິບດຽວນີ້ ເປັນອະໄລຫຼືເປົ່າ? ເຂົາຢາກຮູ້ FC ເພິ່ນຢາກຮູ້ ເພາະວ່າເປັນຫຍັງກໍພໍໄດ້ຮັບຮູ້ນຳຫັ້ນນະ. ເຈັບໄຂ້ບໍ່ສະບາຍ ຫຼືວ່າແນວໃດກໍ ໄປໂຮງໝໍນີ້ນະ ໄປໂຮງໝໍກໍໄປກວດ ແລ້ວກໍມາແຕ່ກວດວ່າທຳກິບທຳຜະລິດ ກໍມັນກໍເປັນອີສັງ ເປັນກະເພາະ ເຈັບທ້ອງ ແລ້ວກໍເມື່ອຍ ແລ້ວກໍໄປໂຮງໝໍ ເຂົາກໍໃສ່ອົກຊີມື້ນັ້ນຫັ້ນ. ເພາະລາວກໍຈ່ອຍອີ່ຫຼີແລ້ວເນາະ. ກິນເຂົ້າບໍ່ແຊບ ໃສ່ອົກຊີຮຽບຮ້ອຍ ກໍຈົນໃສ່ອົກຊີນຳ ແລ້ວກໍມາຖອດບັດນີ້ຫັ້ນ 1 ຊົ່ວໂມງ 10,000 ເນາະ ຄື 4-5 ຊົ່ວໂມງ 50 50 ກໍອອກມາແຕ່ໂຮງໝໍທະຫານ ອອກມາແຕ່ໂຮງໝໍທະຫານ ແລ້ວກໍມາຢູ່ມື້ໜຶ່ງສອງມື້ ປຶບ ໄປອີກ ກໍໄປຄລີນິກ ໄປຄລີນິກກໍໄປກວດວ່າເຈັບທ້ອງ ເບິ່ງຊ້າຍນີ້ວ່າກະເພາະອັກເສບຫັ້ນນະ ແລ້ວກໍໄປອີກ ໄປເພິ່ນກະເພາະອັກເສບ ຖ່າຍ ເຂົາປວດທ້ອງຖ່າຍຢູ່ ບັດນີ້ມັນຖ່າຍບໍ່ໄດ້ນະ ມັນຊວນວ່າຊວນຖ່າຍຄືໄປບໍ່ທັນ ແລ້ວມັນບໍ່ອອກ ແລ້ວຈັ່ງໄປກວດ ມັນກໍຈົມ ມັນໄປອັນນັ້ນນະ ໄປແຍ່ນະ ລາວວ່າເພິ່ນວ່າລ່ວງແລ້ວ ວ່າຄົນບາງຄຳວ່າມັນລ່ວງຕົດຫັ້ນນະ ເອົານ້ຳມາຖ່າຍອອກແລ້ວຫັ້ນນະ. ແບບອັນ ບໍ່ແມ່ນໜິ້ວໄປຕັນທໍ່ສົ່ງບໍ່? ບໍ່. ຫ້ອງອີ່ພໍ່ນິວຕັນເທົ່າຊົງ ຫ້ອງອີ່ພໍ່. ໂດຍ ເພິ່ນໄປຖ່າຍ ໃຫ້ ໂອ້ຍ ຫາວນອນຄັກແທ້ ໃສ່ເພິ່ນ ເຮົາໄປສົ່ງລູກຄ້າ ຈະຮູ້ຈັກລະອຽດ. ແລ້ວກໍໄປຮອດແລ້ວເພິ່ນກັບມາ ກັບມາຮອດແລ້ວເພິ່ນກໍວາງຢາໃຫ້ເນາະ ກໍພໍດີມື້ນັ້ນກໍ ໂອ້ຍ ເຮັດຈັ່ງໃດບໍ່ມີເງິນແດ່ ມື້ນີ້ຫາເຮັດຈັ່ງໃດ. ກໍແນະນຳໃຫ້ທາງນ້ອງເພິ່ນ ກໍໃຫ້ນ້ອງມາຍຫັ້ນຖ່າຍຄລິບ ແມ່ນ ຄືແບບວ່າເຈັບເປັນບໍ່ສະບາຍກໍໃຫ້ນ້ອງມາຍຫັ້ນຖ່າຍຄລິບ ໄດ້ບອກໄດ້ກ່າວກັບ FC ເພິ່ນ ຜູ້ໃຫຍ່ໃຈບຸນທີ່ວ່າເຄີຍຊົດຊ່ອຍມາຫັ້ນແຫຼະ. ວາງນ້ອງອັນໄປປາດສະຕິງຫັ້ນ ເພິ່ນເອື້ອຍຍັງຖ່າຍຄລິບແດ່ ເພິ່ນຍັງຊ່ວຍນະ ເພິ່ນຍັງບໍ່ຮູ້ຈັກວ່າຢືມມືຫາຫັ້ນນະ. ອັນນີ້ເພິ່ນ ເຖິງວ່າໃຜທີ່ວ່າແນວໃດກໍຢ່າ ເຮົາກໍຄືກັບສົມກັບເຮົາບໍ່ມີຫັ້ນແຫຼະ ວ່າຊັ້ນຊະ. ກໍບໍ່ມີ ກໍມີ ຕັດຕີນກໍເຮັດເລືອດ ຕັດມືເຮັດເລືອດ ບໍ່ເຖິງຂະໜາດວ່າບໍ່ມີແບບນັ້ນເນາະ ມີກໍສົມມຸດວ່າຫາມາໄດ້ແສນໜຶ່ງກໍກິນເບິດເລີຍເດ້ແຕ່ລະມື້ ແຕ່ບາງມື້ກໍບໍ່ຮອດແສນຊ້ຳຫັ້ນນະ. ເອົ້າ ນັ້ນແຫຼະຍັງເວົ້າຢູ່ ແຕ່ເພິ່ນກໍມາຢືມມືຫາ ຄືນາງນ້ຳມົນກໍຮູ້ຈັກຊື້ເພິດ ຮູ້ຈັກຊື້ຢາດີ ແມ່ນ ເຮັດໄດ້ ເພິ່ນກໍຊ່ອຍ ເພິ່ນກໍຊ່ອຍ ເພິ່ນກໍຈະຊິຊ່ອຍທຸກເດືອນນະ ແຕ່ວ່າເດືອນລະເລັກລະນ້ອຍກໍສຸດແລ້ວແຕ່ເພິ່ນຫັ້ນນະ ເພິ່ນເມດຕາເນາະ ເຮົາກໍດີໃຈທີ່ວ່າເພິ່ນບໍ່ປະບໍ່ຖິ້ມ. ອັນນີ້ກໍວ່າ ໂອ້ຍ ວ່າເຮັດແນວໃດເຕງວ່າ ໄປກິນ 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 ເຮັດແນວໃດເຕງວ່າ ບັດນີ້ມັນວ່າໄປເບິ່ງອັນ ແຊັດຫາເຮົາເດີ ສົ່ງຂໍ້ຄວາມສຽງເອົາ ຂອງເຮົາບໍ່ມີສັນຍານ ໂທບໍ່ໄດ້ ເດ້ ມື້ນັ້ນວ່າ ຊາວລາວວ່າ ມີນາງນາຍວ່າ ໃຫ້ເຈົ້າໂທຫາ ກໍໂທຫາ ໂທຮັບບໍ່ໄດ້ ນະ. ຄືເຮົາໃຊ້ຫຼັກຫ້າແລ້ວ ມັນສັນຍານມັນບໍ່ຢາກອັນນັ້ນ ແລ້ວກໍຢ່າບັດນີ້ແຫຼະ ວ່າຈະໄປເສຍຫຍ້ານີ້ຫັ້ນ ບໍ່ມີບ່ອນຢູ່ ບໍ່ມີບ່ອນຢູ່ແລ້ວຊາວລາວເອີຍ. ເປັນແນວໃດ? ເພິ່ນວ່າອັນນີ້ກໍເຮືອນ ກໍເຮືອນບໍ່ແລ້ວ ແບບວ່າອັນນີ້ເປັນດິນເຮົາເນາະ ເຮືອນເຂົາ ແລະເຮືອນໂຕນັ້ນນະ ເຮືອນລູກຊາຍຫຼ້າ ແລ້ວມັນກໍຊຸບແຂ້ງຫັກຂາເຄິ່ງຫັ້ນແຫຼ້ວ ຊິມຫັ້ນນະ ແລ້ວຍັງແຕ່ຫຼັງມັນຫັ້ນ ຊິຕັດຫຼັງຄາ ມັນບໍ່ມີເງິນວ່າ ຢູ່ໝ່ອງນີ້ ໝ່ອງນີ້ ພຸ້ນລະບໍ່ແລ້ວຫັ້ນເດ້ ໂຕໃດວະ? ຫັ້ນເດ້ ພາໄປເບິ່ງແດ່ ບໍ່ແລ້ວນະ ຈະໄດ້ ໂອ້ຍ ຢູ່ມຸງຫຼັງເດ້ວ່າ ບໍ່ມີຄົນ ດຽວຊິໄປເບິ່ງເນາະ ພໍ່ແມ່ເນາະ ອັນນີ້ຄືເປັນເຮືອນເຂົາເຈົ້າບໍ່? ແມ່ນ ບໍ່ແມ່ນເຮືອນອັນແມ່ເຖົ້າແທ້ ແຕ່ວ່າຄັນໄດ້ຢູ່ມັນກໍມີແຮງຢູ່ນະ ນ້ອຍກໍຢ່າມັນເຮືອນເຮົາ. ອໍ ທີ່ວ່າມັນນັ້ນບໍ່ມີຫຼັງຄາຫາບໍ່? ແມ່ນ ທີ່ກໍ່ແລ້ວຫັ້ນແຫຼະເນາະ. ແມ່ນ ມັນກໍຕັດຫຼັງຄາ ອັນນັ້ນເປັນເຮືອນໃຜແລ້ວນະຊະ? ຄັນເອົາຫຼັງຄາມາໃສ່ແລ້ວເພິ່ນຊິບໍ່ໃຫ້ເຈົ້າອອກອີກບໍ່? ບໍ່. ເຮືອນລູກຫຼ້າທີ່ແຂ້ງຫັກນະ. ຊິມເດ້ ເຫັນບໍ່? ໂດຍ ລູກຫຼ້າແຕ່ມັນນ້ອຍໆເດ້ ແຂ້ງຂາ ນີ້ເນາະ ພໍ່ແມ່ພີ່ນ້ອງ ນີ້ນະ ອັນນີ້ລູກສ້າງໃຫ້ຊ່ຳນີ້ກໍເຫັນໄດ້ ມັນບໍ່ມີປັນຍາແລ້ວແມ່ເຖົ້າ. ອັນນີ້ກໍຄືເປັນເຮືອນຂອງລູກຊາຍເພິ່ນທີ່ວ່າສ້າງ ແມ່ນ ຕັ້ງໃຈສ້າງໃຫ້ ສ້າງໃຫ້ທາງແມ່ເຖົ້າເພິ່ນ. ແມ່ນ ແຕ່ວ່າບໍ່ແລ້ວ ສຳລັບເພິ່ນຖືກລົດຕຳກ່ອນບໍ່? ແມ່ນ ເພິ່ນຖືກລົດຕຳກ່ອນ ກໍເລີຍແບບວ່າ ເພິ່ນ ສານຕໍ່ບໍ່ໄດ້ຫັ້ນນະ. ເພິ່ນລົດຕຳຕັ້ງແຕ່ເດີມແລ້ວ ແລ້ວບັດນີ້ເຫຼັກກໍຍັງບໍ່ໄດ້ອອກ ແລ້ວເພິ່ນນະບືນໄປຫາເງິນໃນນີ້ແຫຼະແມ່ ບືນຄົນ ອັນນີ້ເນາະ ພໍ່ແມ່ພີ່ນ້ອງ ກໍແມ່ເຖົ້ານີ້ແຫຼະ ຄອຍກໍ່ກັບພໍ່ເຖົ້າຈະໄດ້ເຮືອນຢູ່. ມີແຕ່ຂາດ ຕອນນີ້ກໍ ຫຼັງຄາ ບໍ່ມີຫຼັງຄາ ບໍ່ມີ ບໍ່ມີ ຄົບຊຸດທັງຫຼັງຄາ ແລ້ວກໍປອກອ້ຽມນີ້. ແມ່ນ ບານວົງກົບເນາະ. ແມ່ນ ຈະວ່າໄດ້ຢູ່ ໂອ້ຍ ພໍໄດ້ເພິ່ງຄົນ ປະຕູ ບານປະຕູ ແມ່ນ ບານປອກອ້ຽມ. ແມ່ນແລ້ວນີ້ ຄັນວ່າ ເທພື້ນກໍຍັງບໍ່ທັນມີ. ວ່າຈະເຮັດອັນອອກມາຮອດນີ້ ວ່າບ່ອນນັ້ນເຮັດຊົງມາຮອນເອົານະ. ອັນຊົງເບິນເດິນນີ້ແຫຼະ. ຊົງເດິນເດິນເດິນ ເນາະ ພໍ່ແມ່ພີ່ນ້ອງເອີຍ. ແລ້ວຈະຕໍ່ມານີ້ ແລ້ວກໍເຮັດລົງມາໃນນີ້ ພໍໄດ້ມຸງ ພໍໄດ້ຢູ່. ອັນນີ້ກໍຄືເຮືອນຂອງ ດິນຂອງລູກຊາຍລາວເນາະ. ແມ່ນ ແລ້ວກໍແມ່ເຖົ້າກັບພໍ່ເຖົ້າກໍ່ເອງເນາະ. ແມ່ນ ພໍ່ເຖົ້າກັບແມ່ເຖົ້າກໍ່. ຄືລູກຊາຍລາວກໍຖືກລົດຕຳແຕ່ດົນໆແລ້ວນະ ແຕ່ວ່າກໍພໍໄດ້ ຊ່ວງສະໄໝນີ້ກໍພໍໄດ້ແຕ່ຫາເງິນຖູໆໄຖໆໄປ ພໍ່ແມ່ພີ່ນ້ອງເອີຍ. ພໍໄດ້ຊື້ກິນກໍຍັງບໍ່ພໍ. ເຮັດຈັ່ງໃດ ກໍເລີຍແມ່ເຖົ້າເລີຍວ່າ ຖ້າວ່າເປັນໄປໄດ້ ກໍຢາກໄດ້ຫຼັງຄານີ້ເນາະ. ແມ່ນ ຖ້າວ່າບຸນວາສະໜາມີນະ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ບຸນຄ້ຳນຳສູ່ກໍໄດ້ຮອດ ບຸນຮອດຍອດເຖິງກໍຄືຊິໄດ້ແມ່ເຖົ້າເອີຍ. ແມ່ນ ເຮົາກໍໄດ້ແຕ່ຖ່າຍທຳ ພໍ່ແມ່ພີ່ນ້ອງເອີຍ. ອັນນີ້ແຫຼະຈັ່ງ ໂອ້ຍ ອັນນັ້ນແມ່ນຈະວ່າດິນກໍດິນເຂົາເນາະ. ຄືອັນເຮືອນນ້ອງເມນ້ອງມາຍຂ້າງໜ້າກໍ ເຂົາກໍເປັນຜູ້ແສຜູ້ສາວຫັ້ນນະ ວ່າຊັ້ນຊະ. ແມ່ນ ຄືພໍ່ເຖົ້າແມ່ເຖົ້ານີ້ກໍອາໄສຢູ່ເຮືອນເຂົາເຈົ້າ. ແມ່ນ ຍັງແຕ່ພໍ່ເຖົ້າແມ່ເຖົ້ານີ້. ລູກຊາຍຊ່າງຊ່ຳນີ້ບໍ່ມີປັນຍາແລ້ວບັດນີ້. ໂອ້ ໄປຊ້ຳ. ບໍ່ມີປັນຍາເລີຍ ພໍໄດ້ແງນເບິ່ງຊື່ ເດ້ ພໍ່ແມ່ພີ່ນ້ອງເອີຍ ເບິ່ງ ໃຫ້ເບິ່ງ ພໍໄດ້ແງນເບິ່ງຊື່ ເນາະ ນີ້ ຄືຍັງ ອັນທາງເທິງຫັ້ນແຫຼະ ທາງເທິງຫຼັງຄາແຫຼະ ຄົບຊຸດເລີຍພີ່ນ້ອງ ແລ້ວກະບານປະຕູກັບບານບຸກຢ້ຽມ ແລ້ວກະເທພື້ນເນາະ. ຖ້າວ່າມີບຸນວາສະນາກະຄືຊິໄດ້ສົມໃຈປາດຖະໜາແມ່ເຖົ້າເອີຍ. ສົງສານ ບໍ່ມີບ່ອນຢູ່ບ່ອນຈັງອີ່ຫຼີ. ເພາະນະ ເຮືອນຫຼັງນີ້ກະເຮືອນເຂົາເຈົ້າເນາະ. ແມ່ນ. ແລ້ວກະເຮືອນຫຼັງນີ້ກະເຮືອນ ແມ່ນ ເຮືອນລູກແມ່ນບໍ່? ແມ່ນ. ບັດເພິ່ນມາກະ ເພິ່ນກະມາຢູ່ກັບລູກກັບຫຼານເພິ່ນ ເຮົາກະຈັກຊິຢູ່ໃສເນາະ. ແມ່ນ. ຄືເວົ້າງ່າຍໆ ກະສອງເຖົ້າຕາຍາຍນີ້ແຫຼະ ແລ້ວກະລ້ຽງຫຼານເນາະ. ຖ້າຝົນລົມມານີ້ກະມາເພີງມັນແລ້ວກະແລ້ວແຫຼະ. ໂດຍ ຄືເຮືອນອີ່ແມ່ກະ ເຮົາໄດ້ໄປແປງຫຼັງຄາໃຫ້ມື້ວານນີ້ ເຮົາຈັ່ງບໍ່ໄດ້ມາ ຕອນແລກເຮົາຊິມາຖ່າຍເຈົ້າຫັ້ນແຫຼະ. ເບິ່ງເນາະ ໂອ້ຍ ທຳມະຊາດ ພໍໄດ້ໄປແຍງເນາະ. ຄັນຄິດວ່າຄັນຝົນຕົກຝົນລິນ ຄັນຍາມແດດຍາມຫຍັງ ຄັນວ່າຄິດຖິ້ງມາແລ້ວ ຈະມານອນນີ້ ຂ້ອຍຄິດຖິ້ງ ຂ້ອຍມານອນພີ້ແລ້ວ ຂ້ອຍຄິດ ເຮົາຄິດ ເຮົາຄິດນຳພໍ່ແມ່ເຮົາເນາະ ຄືຜູ້ເຖົ້າຜູ້ແກ່ວ່າຊັ້ນຊະ. ຍາມຝົນຕົກຟ້າລົງ ຈັກຊິຢູ່ແນວໃດ ຈັກຊິເຮັດແນວໃດ. ແລ້ວກະເພິ່ນກະມາເບິ່ງກະ ພີ່ຊາຍນີ້ກະຍັງສ່ຳນີ້ ແລ້ວກະຍັງບໍ່ໄດ້ແພງ ດັ່ງກະມີນະ ບໍ່ນັ້ນດອກ ສາລາເອີຍ ຂ້ອຍຊິເວົ້ານ້ຳຕາຊິອອກ. ນີ້ ເພິ່ນຈ້າງກະບໍ່ມີເງິນຈ້າງ ແລ້ວບືນ ກໍ່ເອງ ຄືກັນກັບພໍ່ກັບແມ່ເຮົາເລີຍ ບືນເຮັດ ເອງ ດ້ວຍຄວາມທີ່ວ່າຢາກຢູ່ຫະ ຈົນວ່າເປັນໄຂ້ເປັນວິນ. ເຈົ້າບໍ່ວ່າສັງກະສີຫັ້ນ ທາງໜ້າໄມ້ ຕອນນັ້ນເຮົາໄດ້ເງິນເດືອນຢູ່ເດ້ຊ່ວງນັ້ນ ໂດຍ ກະທາງໜ້າກະໄມ້ ທາງນີ້ກະເກົ່າ ຮົ່ວໝົດທີບ ຝົນຕົກມາກະ ແມ່ນ ຍາດຊື້ວົງກົບ ມັນຝາກມາສ່ຳໃດກະ ໂອ້ຍ ບໍ່ໄດ້ກິນ ຍາດຊື້ວົງກົບແດ່ ເພິ່ນຍາດຊື້ເຂົ້າແດ່ ແມ່ເອີຍ ເຮົາບໍ່ມີ ເຮົາກະເຈັບຂາແດ່ ມັນວ່າ ເຫຼັກກະຍັງຄາຢູ່ ບໍ່ມີປັນຍາອອກ. ອັນ ຂໍ FC ຢ່າດຣາມາເດີພໍ່ພີ່ນ້ອງ ອັນ ຂອງກິນກັບເຂົ້າ ອັນ ຂະໜົມກັບໄຂ່ກັບເຂົ້າຢູ່ພຸ້ນ ຢູ່ເຮືອນແມ່ເຖົ້າພຸ້ນ ແລ້ວກະພໍດີຊິເອົາເງິນໃຫ້ແມ່ເຖົ້າເລີຍຊະ. ໂດຍ ເພາະວ່າມັນກະເນາະ ແມ່ນ ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງ ຖ້າເຜື່ອມີ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນຢາກສານຝັນແມ່ເຖົ້າໃຫ້ເປັນຈິງຫັ້ນນະ. ໂດຍ ເພາະວ່າລູກຊາຍເຈົ້າຂອງເຮືອນນີ້ກະ ເພິ່ນກະເກີດອຸບັດຕິເຫດ ກະເຮັດໃຫ້ຫາເງິນກະບໍ່ຄ່ອຍສະດວກປານໃດຫັ້ນນະ. ໂອ້ຍ ມັນກະຫຼາຍປີ ພໍແຕ່ໄດ້ຖູໆໄຖໆໄປເນາະ. ມັນຫຼາຍປີແລ້ວ. ໂດຍ ຕັ້ງແຕ່ອາຍຸເທົ່າໃດ ອາຍຸ ເນາະ 820,000 ເດ້ແມ່ເຖົ້າ. ໂອ້ຍ 820,000 ນີ້ກະຈັກໜ້ອຍກະຈ່າຍນັ້ນຈ່າຍນີ້ກະຄາວດຽວນະ. ແມ່ນ ບ້ານເຮົາອະ ໄປຊື້ເພິດກັບຊື້ອັນຢາດີໄຂ້ເຂົາ. ໂດຍ ເພາະວ່າມັນນີ້ຫັ້ນນະ ເຮົາກັນ ເດີ ນີ້ເດີ ທາງແມ່ຢູ່ເມືອງໄທບໍ່? ເມືອງນອກ ຜູ້ເກົ່າຫັ້ນແຫຼ້ວ. ແມ່ເອີຍ ເພິ່ນຜູ້ເກົ່າຫັ້ນແຫຼະ ເພິ່ນບໍ່ປະບໍ່ຖິ້ມ ເພິ່ນຊິສົງສານຫາເມດຕາຫາ ທາງແມ່ເຖົ້າ ທາງອັນນາງນ້ຳມົນ ນາງຮັດນີ້ແຫຼ້ວ ໃຫ້ເພິ່ນຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີແມ່ເດີ. ເພິ່ນຝາກເງິນມາເທົ່າໃດ ຝາກເຂົ້າມາເທົ່າໃດ ກໍໃຫ້ກັບຄືນໄປຫາເພິ່ນຮ້ອຍເທົ່າພັນເທົ່າເດີແມ່ເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ຄິດຄ້າຫາອັນໃດກໍສາທຸ ໃຫ້ຮັບລື່ນຂຶ້ນໄປຫັ້ນນະ ເປັນຮ່ມໂພມໄຊໃຫ້ລູກໃຫ້ຫຼານ. ແມ່ນ ເພາະວ່າແມ່ເພິ່ນກໍເນາະ ແມ່ນ ເພິ່ນກໍເວົ້າອາຍຸຫຼາຍແລ້ວເນາະ ເພິ່ນກໍກະສຽນແລ້ວ ແຕ່ເພິ່ນກໍເຮັດ ເພາະວ່າໄດ້ເງິນມາກໍມາທຳບຸນແບບນີ້ຫັ້ນແຫຼະ ແລ້ວເພິ່ນກໍ ເພິ່ນກໍຍັງ 60 ປາຍ ກໍສະແດງວ່າເຮົາກັບເພິ່ນມີບຸນວາສະໜາຮ່ວມກັນ ເພິ່ນຈຶ່ງໄດ້ຍື່ນມືເຂົ້າມາຊ່ອຍເຮົາ ແລ້ວກໍເມດຕາ. ນີ້ກໍ ໂດຍ ຊິເບິ່ງມາ ເງິນນະກໍລ້ານ 4,000 ໂດຍ ກໍຊື້ເຂົ້າ ເຂົ້າກໍໂລ 18,000 ໂດຍ ແລ້ວກໍໄຂ່ ຂະໜົມ ເຂົ້າຕົ້ມ ຂະໜົມ ລວມທັງໝົດນະ 600,000 ແລ້ວກໍເຫຼືອນີ້ເອົາມາໃຫ້ແມ່ເຖົ້າແຫຼະ ບໍ່ແມ່ນ 600,000 ດອກ ປະມານຫັ້ນ 580,000 ນີ້ແຫຼະ 590,000 ນີ້ແຫຼະ. ໂດຍ ກໍເຫຼືອກໍມາໃຫ້ແມ່ເຖົ້ານີ້ແຫຼະ. ດີໃຈເດ້ແມ່ເອີຍ. ໂດຍ ຖາມຢູ່ໃດ ເປັນໃດແມ່ເຖົ້ານັ້ນນະ ກັບນ້ຳມົນນະ ເຂົ້າກິນໝົດແລ້ວບໍ່? ເງິນໃຫ້ໄວ້ເພິ່ນໃຊ້ໝົດແລ້ວບໍ່? ຖາມເພິ່ນແດ່ເດີ. ຊື້ຢາດີໄຂ້ກໍຊື້ເບິດໃຫ້ຫຼານ ຊື້ ແມ່ນ ກິນໝົດ. ເພິ່ນກໍເປັນຫ່ວງເປັນໃຍເນາະ. ມີເພິ່ນກໍວ່າໝົດ ໄຂ່ກໍໝົດ ຫຍັງກໍໝົດ ເອົ້າ ມັນໝົດ ໝົດ. ເຮົາກໍຊື້ໄຂ່ມາໃຫ້. ໂອ້ ມີຢູ່ເຂົ້າບ່ອນໜຶ່ງ ມັນຖືກ ແຕ່ວ່າມັນບໍ່ເປັນຕາກິນ ຜູ້ເຖົ້າກິນບໍ່ໄດ້ ມັນ ແມ່ນແລ້ວ. ເຮົາກໍເລີຍ ໂອ້ຍ ໄປເລາະສອງຮ້ານສາມຮ້ານ. ພາຫຼານມາແຕ່ພຸ້ນ ແລ້ວກໍມາແວ່ນີ້ວ່າຈະມາຫຍ້ານີ້. ເພິ່ນຊິເປີດເພງບໍ່? ອັນເດ ບໍ່ ພຸ້ນນະ. ມັນເຂົ້ານີ້. ເອົາ ໂດຍເນາະ ພໍ່ພີ່ນ້ອງເອີຍ ທາງສາລາກໍ ຊິພາແມ່ເຖົ້າຍ່າງເມືອບັດນີ້ ມາກໍທັກທ້ວງເລີຍເດ້ ມາຖາມເລີຍນີ້. ຈັ່ງໃດກໍສູ້ໆ ແມ່ເຖົ້າເອີຍ ຂໍໃຫ້ຝັນເປັນຈິງເນາະ. ໄດ້ນີ້ ມັນຈົນບໍ່ມີຮອດບ່ອນເດີນ. ນີ້ແຫຼະ ໃກ້ໆ ກັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ເອີຍ ເພິ່ນເມດຕາກໍ ແມ່ເຮົາກໍຊົມ ແມ່ເຮົາກໍຊົມໜັກແຫຼະ ເພາະວ່າໝາກໄຂ່ຫຼັງເສື່ອມໂຊມແລ້ວເດ້ ທັງສອງຂ້າງລຸກບໍ່ໄດ້ ໄປບໍ່ເປັນ ເຮົາກໍຈັກຊິເຮັດແນວໃດເຮົາ. ປານໄດ້ມຸງເພິ່ນ ໂອ້ຍ ມີແຮງເລີຍ ມຸງຂ້ອຍຈະຂຶ້ນມາຢູ່ນອນໂລດນະ ໂອ້ ຊອກເພິ່ນ. ອ້າວ ສູ້ໆ ແມ່ເຖົ້າເອີຍ ທາງເຮົາກໍຊິຂໍຕົວກັບກ່ອນ. ອ້າວ ຢູ່ດີມີແຮງເດີແມ່ເຖົ້າເດີ. ອ້າວ ສະບາຍດີແມ່ເຖົ້າ. ສະບາຍດີ. ເພາະວ່ານ້ຳມົນກໍຫຼັບແລ້ວ ພໍ່ແມ່ພີ່ນ້ອງເອີຍ ເພິ່ນບໍ່ສະບາຍເນາະ. ກະທາງສາລາກະຂໍຂອບບຸນຂອບຄຸນທາງແມ່ຫຼາຍໆເດີ ທີ່ເມດຕາສົງສານທາງນ້ຳມົນ ແລະກະຄອບຄົວສາລາເນາະ ທີ່ວ່າຊ່ວຍໆເຂົ້າມາຕະຫຼອດ. ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີແມ່ເດີ. ແມ່ຊ່ວຍມາສ່ຳໃດກໍຂໍໃຫ້ຄືນກັບຫາແມ່ຮ້ອຍເທົ່າພັນເທົ່າເດີ ສາທຸ. ແລ້ວກໍ FC ໝົດສູ່ຜູ້ສູ່ຄົນນຳເດີ ທີ່ເປັນກຳລັງໃຈໃຫ້ສາລາ ຕິຊົມຄອມເມັນ ເບິ່ງຄລິບສາລາແຕ່ຕົ້ນຈົນຈົບໂດຍບໍ່ຂ້າມໂຄສະນາ ກໍຂອບຄຸນຂອບຄຸນຫຼາຍໆເດີ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.